ແລ້ວ. ລຸງເຫີມເປັນຫຍັງນະ? ຈະມາແຕ່ໃສນະ? ຈະໄປໃສມານະ? ຂ້ອຍເຮັດກະປຸ້ນນ້ຳເຫື່ອເຂົ້າຕາຂ້ອຍກະເຊັດ. ເອີ ຊັ້ນບໍ່? ດຳບໍ່? ໂທ້ ໂອ້ຍ ເບິ່ງແນ່ຫຼານໆຍ້ອງຫະ. ຄັນວ່າເຮົາເອົາເສື້ອຄໍຂາດມາກິນນີ້ບໍ່ເປັນຫຍັງນີ້ເນາະ. ຫຍັງ? ອາກູຈັບອັນນີ້ເມື່ອກີ້ນະ ໂດນພື້ນ ໂດນພື້ນ. ຈັ່ງຊີ້ໄປເລີຍເນາະ. ອ້າວ ບໍ່ແມ່ນໄດ້ເນາະ ໄກ່ບໍ່ແມ່ນເອີ້ນໄກ່ແຕ່ວ່າລຸງ. ເອົາ ບໍ່ແມ່ນບໍ່? ເອົາ ມັນໄກ່ໄດ້ນີ້ນະ ມີແຕ່ຊີ້ນໄກ່ຂາໄກ່ໄດ້ນະ. ອັນນີ້ລູກຊີ້ນງົວບໍ່? ລູກຊີ້ນໝູ ງົວເນາະ. ລູກຊີ້ນໝູ ລູກຊີ້ນໝູ. ໂອ້ ລູກຊີ້ນໝູ ຫາລູກຊີ້ນປາບໍ່ມີພີ່ນ້ອງເນາະ. ບໍ່ມີລູກຊີ້ນປາ. ໂດຍ ວ້າ ສ່ຳນີ້ກະຈົນນ່ວມແລ້ວບໍ່ລຸງ? ໂດຍ ສະບາຍດີເຈົ້າ. ເບິດນີ້ເກືອບລ້ານນະພີ່ນ້ອງເອີຍ ສ່ຳນີ້. ລວມທັງເບິດເງິນນຳບ່າວເຜິ້ງ 3,000 ກະ 1,960,000 ພໍດີຕື່ມໃຫ້ເປັນ 2 ລ້ານ. ໂດຍ ລາຄາທຳນຽມບໍ່ໄລ່ພີ່ນ້ອງເນາະ. ກ້ຽງຕັບ ກ້ຽງຕັບເນາະ. ແຕ່ກະຍັງ ອ້າຍເພິ່ນກະຍັງມີນ້ຳຈິດນ້ຳໃຈເນາະ. ເວົ້າງ່າຍກະຄືອ້າຍເພິ່ນເມື່ອກ່ອນ ອ້າຍເພິ່ນມັກ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ອ້າຍເພິ່ນມັກ ກິນເຂົ້າທ່ຽງຮຽບຮ້ອຍແລ້ວພີ່ນ້ອງເອີຍ. ໂດຍ ອ້າຍເພິ່ນມັກອັນສັງສັນວ່າຊັ້ນຊະເນາະ. ແຕ່ອ້າຍເພິ່ນເລີກແລ້ວເດ້ ອ້າຍເພິ່ນເລີກໄດ້ 7-8 ປີພີ່ນ້ອງເນາະ. ຖືວ່າຄຳວ່າເຫຼັກກະແມ່ນວ່າໄປສູບແຂງ ສູບໃຫ້ມັນກ້າມັນຮຽບຮ້ອຍນະ. ຖືວ່າຈິດໃຈອ້າຍເພິ່ນຖືວ່າສຸດຍອດພີ່ນ້ອງເນາະ. ໂດຍ ດຽວ ອັນວ່າພັກກ່ອນພີ່ນ້ອງເອີຍ ເບກ. ໂດຍ ດຽວມັນຊິບໍ່ແຊບ ເຮັດກັບເຂົ້ານີ້ ໜຶ່ງມາອັນດັບແລກຄືຕ້ອງອາລົມດີ. ໂດຍ ຫິວເຂົ້າແຮງ ບ່າຍ 2 ແລ້ວ. ຈົນສັ່ນບໍ່ລຸງ? ປ້າ ໃຜພານຂ້ອຍ ຄືກັນ ຂ້ອຍຮ້າຍເບິດເມື່ອກີ້ນີ້. ຄືກັນ ລຸງອອກມາພ້ອມລຸງເພິ່ນ ເນາະ. ການເນາະ ໄດ້ຂ້ອຍນະ ຄັນວ່າຫິວເຂົ້ານີ້ ຂ້ອຍຍັງເວົ້າຕະຫຼອດວ່າ ເວົ້າກັບແມ່ເນ່ໆນີ້ ໜຶ່ງມາເວລາຂ້ອຍຫິວເຂົ້າ. ໂດຍ ອັນດັບແລກເດ້ ສອງມາບໍ່ບອກ ໄປໃສບໍ່ບອກຂ້ອຍນີ້ ພໍ້ ພໍ້ແທ້ ພໍ້ແທ້ໆລະ. ອາລົມດີມາປານໃດ ຂ້ອຍກໍໃສ່ເອົາມື້ນັ້ນນະ. ມີສອງຢ່າງໃຫ້ແບບ ໜຶ່ງມາແລ້ວກໍບໍ່ຮັບໂທລະສັບ. ບໍ່ແມ່ນໂລດແມ່ນບໍ່ລຸງ? ບໍ່ໃຊ່ແຫຼະ ເມຍ ໃຊ່ບໍ່? ເມຍຮູ້ຢູ່ວ່າເມຍບໍ່ໄປໃສ ແຕ່ຄັນບໍ່ຮັບໂທລະສັບນີ້ ເຮົາເປັນຫ່ວງຢູ່ແລ້ວ. ໂດຍ ຂ້ອຍມາກໍຕອກໂລດ ນ້ຳຕາພັກຍາວໆໂລດ ຂ້ອຍເຮັດ. ເອົາ ເຫັນວ່າເພິ່ນນີ້ຜັກອັນນີ້ເນາະ ໃສ່ລຸງມີຜັກຫຍັງແດ່? ຜັກນີ້ກໍໄປຊື້ຫຼາຍຮອບຢູ່ເດ້ພີ່ນ້ອງ ເພິ່ນຊິໄດ້ ຂາດແຕ່ໝາກຖົ່ວຜັກຍາວເນາະລຸງເນາະ. ຄັກອີ່ຫຼີລຸງເອີຍ ຢ່າລືມເອື້ອຍອາລົມດີເພິ່ນໃດ໋. ເພິ່ນບອກບໍ່? ນີ້ແລ້ວ ນີ້ແລ້ວນີ້ ນີ້ ເອື້ອຍລາວຕຽມຖົງມາໃຫ້ເລີຍ. ໂດຍ ຂ້ອຍນີ້ແຫຼະຕຽມໃຫ້ເພິ່ນ. ໂດຍ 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 ເອົາຮອດຢູ່ດອກ ເອື້ອຍ ຮອດຢູ່ດອກ. ໂດຍ ເນາະ ເອື້ອຍເພິ່ນບໍ່ ເອື້ອຍເພິ່ນກໍບໍ່ເຄີຍເຮັດໃຫ້ຜິດຫວັງຄືກັນເນາະ. ໂດຍ ເຂົ້າປຸ້ນນີ້ກໍໄດ້ມາ 15 ໂລເບິດໃນຮ້ານເພິ່ນແລ້ວພີ່ນ້ອງເນາະ. ນ້ຳເຂົ້າປຸ້ນຊິບໍ່ນ້ອຍ ຊິບໍ່ນ້ອຍໂພດບໍ່ລຸງ? ບໍ່ແລ້ວ ເຮົາກໍເພີ່ມອີກແລ້ວອະ. ໂດຍ ໂດຍ ບໍ່ໃຫ້ມັນຂຸ້ນແດ່ ມື້ນີ້ມັນຈະແຊບ. ໂດຍ ເນາະ ແຊບຕະຫຼອດ. ເອົາ ມີແຕ່ວ່າໄປພີ່ນ້ອງເອີຍ ເຊົາເມື່ອຍແລ້ວ. ໂດຍ ໄປນັ່ງໂຫຼດຄລິບກ່ອນເນາະ. ໂດຍ. ກາບທັກທາຍອີກເທື່ອໜຶ່ງພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ກໍຕ້ອງຂໍຂອບບຸນຂອບຄຸນເນາະ ທາງອ້າຍໃຈດີຈາກຝັ່ງໄທເນາະ ເນື່ອງໃນວັນເກີດຂອງອ້າຍເພິ່ນພີ່ນ້ອງເນາະ. ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະ ກະຄຳອວຍພອນອວຍໄຊ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີອ້າຍເດີເນາະ. ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເດີອ້າຍເນາະ. ເອົາ ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປໄດ້ເດີເນາະ. ເອົາ ເນື່ອງໃນວັນເກີດຂອງອ້າຍນີ້ກໍຂໍໃຫ້ສຸຂະພາບ ສຸຂະພານາໄມແຂງແຮງໄດ້ເດີເນາະ. ຄ້າຂາຍງ່າຍມືກໍໃຫ້ໂຊກໃຫ້ໝານເນາະ. ມື້ນີ້ທາງອ້າຍເພິ່ນກໍໄດ້ມີແບ່ງນ້ຳຈິດນ້ຳໃຈເພິ່ນ ໂອ້ຍ ບໍ່ແມ່ນນ້ອຍເດ້ພີ່ນ້ອງເນາະ. ໄປ ທາງເຮົາກໍຊິໄປອັບເດດຄລິບພາບບັນຍາກາດໃຫ້ປ້າລຸງ FC ເພິ່ນໄດ້ເບິ່ງເສຍກ່ອນພີ່ນ້ອງເນາະ. ເອົາ ຊິຄ່ຳຈັກໜ້ອຍຈຶ່ງກັບເຂົ້າມາໃໝ່ ເພາະວ່າມັນຍັງແດດຫຼາຍເດ້ພີ່ນ້ອງເນາະ. ແດດ ເບິ່ງທ້ອງຟ້າພີ່ນ້ອງເນາະ ຮ້ອນແບບອົບເອົ້າ ຫາຍໃຈນີ້ມີແຕ່ອາຍຮ້ອນພີ່ນ້ອງເນາະ. ພາກັນນັ່ງກິນເຂົ້າຢູ່ຫັ້ນມື້ກີ້ນີ້ເນາະ. ເອົາ ພົບພໍ້ກັນອີກພີ່ນ້ອງເນາະ. ໂດຍ ມີຫຍັງໃຫ້ເຈົ້າໄດ້ມີນຳເພິ່ນຢູ່ບໍ່? ອໍ ບ້ານນ້ອງໃຈດີນີ້ນະ. ໂດຍ ໂດຍ ທາງນ້ຳບ່າວເຜິ້ງມີຢູ່ 4 ລ້ານຕອນນີ້. ໂດຍ ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕໍ່ອີກ ກະຟ້າຫຼັງຝົນພີ່ນ້ອງເນາະ. ນີ້ລະ ໂອ້ ໄຄແດ່ ແຕ່ເພິ່ນຍັງເອົາໝໍ້ເຂົ້າປຸ້ນເຂົ້າໄປໄວ້ໃຫ້ເນາະລຸງເນາະ. ໄຄແດ່ ແຕ່ເພິ່ນຍັງຍໍໝໍ້ເຂົ້າປຸ້ນເຂົ້າໄປໄວ້ໃຫ້. ສະບາຍດີໄດ້ເດີ ໂດຍ ເນາະ. ຜັກຫຍ້າຄາຫຸ່ນນີ້ລະ ເອົາຜັກອັນນັ້ນຍໍໄປໄວ້ຕຽງກໍໄດ້ອ້າຍ ດຽວຊິໃຫ້ນ້ອງໃຈດີເພິ່ນມາຊ່ອຍກັນຫັ່ນເນາະ. ໂດຍ ທາງນ້ອງເພິ່ນຍັງເກັບເສື້ອຜ້າຢູ່ໂຮງງານວ່າຊັ້ນຊະ. ເຈົ້າເຫັນສະພາບອ້າຍແລ້ວແມ່ນບໍ່? ແຕ່ວ່າຄັນຂ້ອຍເຮັດແບບນີ້ແຊບໄດ໋ເພິ່ນ ແຊບຫັ້ນແຫຼະ ແຊບ. ໂອ້ ເຈົ້າເຮັດຫຍັງກໍແຊບລຸງເອີຍ. ຫອມມາແລ້ວພຸ້ນ ເນາະ. ໂອ້ຍ ເບິ່ງສະພາບ ຂໍໂທດຂໍອະໄພພີ່ນ້ອງເນາະ ຈັກໄປຕົກມາແຕ່ໃສ ຍ່າງໄປຫັ້ນ ຍ່າງໄປເອົາອັນ ພິກແກງໃຫ້ລຸງເມື່ອກີ້ນີ້ ຍ່າງຍາກຊ້ຳ ຖອດຮອງເທົ້າໄດ້ບໍ່ນີ້? ທີ່ອັນນັ້ນນ້ຳໜ້າກະປຸ້ນໄປເລີຍເນາະ. ເອົາເນາະ ເຄາະຊິໄດ້ ເຄາະບໍ່ໄດ້ມີຫຍັງ ເຄາະຊິໄດ້ນະ. ເອີຍເນາະ ແຊບ ບໍ່ໄດ້ແມ່ນເດ້ ເຄາະລີລາຊິໄດ້ພີ່ນ້ອງເອີຍເນາະ. ຈາກຂ້ອຍເຄີຍເຂົ້າຄົວເຕົາໃຫຍ່ໆນະວ່າເພິ່ນ ໂດຍ ຕິດແອນະ ມາເຈີແບບນີ້ບາດນີ້ ບັດໄປ ເອົາ ພຸ້ນມາແລ້ວພີ່ນ້ອງເນາະ. ເອົາ ດຽວຊິແຕ່ງວຽກໃຫ້ນ້ອງເພິ່ນເນາະ ນ້ອງແຕງເຈັງ ບໍ່ໄດ້ເຮັດຫຍັງຕິເນາະ? ອໍ ມາພີ້ ມາພີ້ ມາ ໂອເຄເນາະ ດຽວນ້າບ່າວຊິບອກໃຫ້ເຈົ້າພາກັນມາຫັ່ນຜັກເດີເນາະ. ນີ້ພີ່ນ້ອງ ຫັ່ນປະສົມກັນ ຮຽນເອົາໄດ໋ສູ່ເຈົ້າ ເນາະ ມັນປຽກຢືນເອົາກໍໄດ້ເນາະ. ທັງຜູ້ໃຫຍ່ໃຈດີທັງອ້າຍເພິ່ນບອກວ່າຢາກໃຫ້ລຸງເຮັດເຂົ້າປຸ້ນໃຫ້ ໂດຍ ຂໍລຸງວ່າໄດ້ບໍ່? ໂດຍ ສະບາຍດີລະ. ໂອ້ ປຽກຟ້າປຽກຝົນບາດນີ້ ມາ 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 ເຮັດວຽກເຮັດງານເດີບາດນີ້ເດີ. ໂດຍເນາະ ກິນເຂົ້າແລ້ວເຮັດວຽກເຮັດງານເດີບາດນີ້ເດີ. ຢືນເອົາກໍໄດ້ຫຼາຍ. ເອົາ ນິໄສ ໃຫ້ນ້າບ່າວຊິສອນມາ. ໂອ້ຍ ເອົາລຸ້ນ ຫອມແທ້ບໍ່? ສະບາຍເລີຍ. ຮະ? ນີ້ເອົາ ແບບນີ້ບໍ່ໄດ້ສະບາຍ. ໃສ ນີ້ເບິ່ງ ວ່າຊິບອກ ເອົາອອກນີ້ເຫລອ? ເອົາອອກແລ້ວ ມັນເປັນດຳໆ ເຢັນໆ. ເອົາອອກໄດ້ບໍ່ນີ້? ໄດ້ ໄດ້. ມີດພ້າຄືອັນມີແຕ່ຂີ້ໝ້ຽງແທ້ນີ້. ສະບາຍດີເດີ ທາງບຸນເດີ. ສະບາຍດີເດີ. ຕ້ອງລ້າງພ້າມີດກ່ອນ. ເບິ່ງລະ ເບິ່ງມານີ້ເບິ່ງ. ອັນນີ້ເບິ່ງ. ເອົາເພິ່ງເຮັດ ເພິ່ງນະ ເຮັດຄືເພິ່ງ ເອົາມາກິນນຳເບິ່ງ. ອັນໜຶ່ງ ເອົາມາລູກ. ໂອ້ ສະບາຍດີ ເບິ່ງແລ້ວວະ. ສະບາຍດີ. ເອົາ ເບິ່ງມັນເອົາມືເດີ. ເອົາອອກນັ້ນລະ. ໂອ້ຍ ນີ້ເນາະ ໂອ້ຍ ເກີບກໍໄດ້ນີ້ເນາະ. ເຂົ້າປຸ້ນ ເຂົ້າປຸ້ນເພິ່ນຈັກໄວ້ຢູ່ໃສ? ເອົາ ຊ່ອຍກັນລະ ຊ່ອຍກັນ. ປ້າ ມັນຄືມີແຕ່ຂີ້ໝ້ຽງ ປ້າ. ຊ່ອຍອອກລະ ລ້າງອີກເທື່ອໜຶ່ງ. ເບິ່ງຈັບລະ ອັນນັ້ນ ບ່າວຊິຊ່ອຍໃຫ້ເບິ່ງມາ. ອັນນີ້ ຈັບນີ້ ປາກນຳເລີຍ. ນ້ຳປີຫັ້ນນະ ນ້ຳປີ. ນ້ຳປີເລີຍນີ້. ເອີ ອັນນັ້ນນະ ປີກ້ວຍນະ. ຫັ້ນແລ້ວ. ລຸງເຫີມເປັນຫຍັງນະ? ເຮືອນເຮົາກໍເຕັມເຮືອນແລ້ວພີ່ນ້ອງ. ເອີຍ ຫາມໄວ້ແມ່ເສົາ ມັນປຽກລະ. ເບິ່ງຊິດີນະ ມີແຕ່ກິນ. ມັນດອກນັ້ນ ແບກໄປໄວ້ໄດ້ນີ້ ໄວ້ໃຊ້ບາດນີ້. ຫາໝ່ອງໄວ້ໄດ້ ບໍ່ມີໝ່ອງໄວ້ແລ້ວບັດນີ້ນະ. ເອົາ ພີ່ນ້ອງເນາະ. ເບິດເທົ່ານີ້ບໍ່ ແນວເຮັດນະ? ໂດຍ. ເບິດ ເບິດເລີຍເນາະ. ຍັງມີຫຍັງຢູ່ເດ້ ບ່າວບຸນ ມີເຊືອກຂໍ້ຂາດຢູ່ລ່າງໜຶ່ງເນາະ. ຈຸດປະສົງຂອງຜູ້ໃຫຍ່ເພິ່ນຢາກໃຫ້ອັນນີ້ແຫຼະເນາະ. ນ້ອງອັນນີ້ເພິ່ນບໍ່ຮູ້ຈັກເຊືອກຂໍ້ຂາດ. ເຊືອກຂໍ້ຂາດແມ່ນຫຍັງ ບໍ່ ດຽວອ້າຍຊິເອົາມາໃຫ້ເບິ່ງຈັກໜ່ອຍ. ນີ້ ເຊືອກຂໍ້ຂາດ ເຊືອກຂໍ້ຂາດ. ແມ່ນ. ກໍຮູ້ແລ້ວ ກັນໜ່ວຍແອບລ່າງນະ ກັນໜ່ວຍແອບ. ມີຫຍັງຊ່ອຍບໍ່? ບໍ່ມີແລ້ວຕຸ. ເບິດແລ້ວເນາະ. ສະບາຍດີເດີ ບ່າວບຸນ ສະບາຍດີ ສະບາຍດີເດີ ສະບາຍດີ. ປຽກບໍ່ເຮືອນເຈົ້ານະ? ໂອ້ ອັນນີ້ເອົາລ້າງນ້ຳເດີຫຼ້າເດີ ຊາວໆ ແລ້ວກໍເຊືອກອອກເດີ. ປຽກບໍ່? ນ້ຳໄຫຼເຂົ້າບໍ່? ເກັບອອກນີ້. ໂອ້ ເບິ່ງເກີບມັນກໍພຸ້ນ. ເອົານ້ຳໃສ່ລ້າງບາດ. ຍັງຊິໄດ້ຢຽບຄືເກົ່າຢູ່ ຢ່າດອກ. ເອົາຫຍັງກັນນະ? ຈະມາແຕ່ໃສນະ? ຈະໄປໃສມານະ? ຂ້ອຍເຮັດກະປຸ້ນນ້ຳເຫື່ອເຂົ້າຕາຂ້ອຍກໍເຊັດ. ຊັ້ນບໍ່? ດຳບໍ່? ໂທ້. ໂອ້ຍ ເບິ່ງແດ່ ຫຼານໆ ຍ້ອງຫະ. ເອົາ ພີ່ນ້ອງເນາະ. ໃຊ້ນ້ຳມີດສອງຄົມປາດບໍ່ໄດ້ບໍ່? ປາດໄດ້ແລ້ວເຈົ້າເນາະ. ເອົາມີດໄປລ້າງເດີຫຼ້າເດີເນາະ. ເອົາເນາະ ດຽວໄປເອົາເຊືອກຂໍ້ຂາດມາໃຫ້ທາງລຸງເພິ່ນແກ້ກ່ອນ ພີ່ນ້ອງເນາະ. ເຊືອກຂໍ້ຂາດ. ຂ້ອຍເວົ້າຢູ່ ຂ້ອຍຊິເຮັດບຸນບັ້ງໄຟ ຂ້ອຍເວົ້າແລ້ວແມ່ນ. ຊິເຮັດບຸນບັ້ງໄຟບໍ່ມື້ນີ້ຫະ? ເອົ້າ ບໍ່ແມ່ນບຸນບັ້ງໄຟ ກໍຊ່ຳບຸນບັ້ງໄຟແລ້ວ ໜ້າດຳປານຄົນສີ. ໂອ້ຍ ໃຊ້ປີໜ້າເບິ່ງຢູ່. ໂອ້ຍ ອັນນີ້ແຫຼະ ຂ້ອຍຈັບເຫື່ອອອກ ມາເຊັດໃສ່ສີ ມາເຊັດໃສ່ສີໂລດ ດຳເລີຍ. ໂອ້ຍ ພີ່ນ້ອງເນາະ ເຫັນສະພາບອ້າຍແລ້ວແມ່ນບໍ່ໂລດແຫຼະ ພີ່ນ້ອງເນາະ. ເອົາລະ ເອົາເນາະ ເບິ່ງພີ່ນ້ອງເນາະ ສະພາບ. ໂອ້ຍ ຈີ້ຊິຄັກອີ່ຫຼີ ຕາກ້ອງເຮົາກໍໄດ້ ພີ່ນ້ອງເນາະ. ຍັງບໍ່ຊ່ຳລຸງນະ ແຕ່ບໍ່ເພິ່ງ. ໃສ ມີຫຍັງໃຫ້ຊ່ອຍຢູ່ບໍ່? ຈ້ອງມັນຫຼາຍ ມັນຊິຫັກ. ອ່ະ ມັນຫັກບໍ່? ໂດຍ. ເບິ່ງແດ່ນີ້. ຂອບຄຸນ ປ້າ ແຊບແທ້. ເນາະ ເອົາ ໄປບໍ່ແຊບໄປຫາໝໍໂລດ ລຸງບອກໂລດ. ໄປຫາໝໍ. ລຸງທາແປ້ງ ມັກງາມໆ ມັກຫຼໍ່ໆ. ໂອ້ຍ ອັນວ່າເຮົາເອົາ ຄັນວ່າເຮົາເອົາເຊືອກຂໍ້ຂາດມາກິນນີ້ ບໍ່ເປັນຫຍັງນີ້ເນາະ. ຫຍັງ? ອາ ກູຈັບອັນນີ້ເມື່ອກີ້ນະ ໂດນພື້ນ ໂດນພື້ນ. ຈັ່ງຊີ້ໄປເລີຍເນາະ. ແມ່ນຈະດີວາງ ວາງຢາກັນດີເນາະ. ວາງເພິງລຸງບໍ່ນີ້ເນາະ. ແມ່ນຫຍັງສີເຫຼືອງໆ ສີສົ້ມໆຫັ້ນ. ອັນນີ້ ອໍ ເຊື້ອລາ ເພິ່ນເອີ້ນເຊື້ອລາ. ໂອ້ຍເນາະ ອັນນັ້ນລຸງ ອັນນັ້ນ ເອົ້າ ອັນວ່າຢາກຖາມນີ້ນະ. ຖາມຫຍັງນະ? ອັນວ່າເອົາເຊືອກຂໍ້ຂາດມາກິນນີ້ກະບໍ່ໄດ້ຜິດຕິເນາະ? ເອົາ ຊື້ເອົາລະຫວາ? ຊື້ເອົາໂດຍ. ບໍ່ໄດ້ລັກລະຫວາ? ບໍ່ໄດ້ລັກເລີຍ. ບໍ່ລັກ ບໍ່ຜິດ. ບໍ່ຜິດເນາະ. ບໍ່ຜິດ ບໍ່ຜິດ. ອັນນີ້ກະ ເອົາເນາະ ມີທັງ ຈຸດປະສົງຂອງຜູ້ໃຫຍ່ເພິ່ນບໍ່? ໂດຍ ມີທັງພີ່ໃຈດີເພິ່ນ ເພິ່ນວ່າ ໄດ້ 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 ເນາະ ຢາກໃຫ້ ຢາກເຫັນທີມງານເພິ່ນວ່າ. ໂດຍ ກັບບ່າວຈັນລາວກັບຜູ້ໃຫຍ່ທັງບ່າວຈັນເພິ່ນມາ ຕອນນັ້ນກໍຄືໄປກິນເຮືອນບ່າວຊຽງ. ໂດຍ. ໄປກິນຢູ່ເຮືອນເຮົາຕອນນັ້ນ. ໂດຍ. ຊິເປັນຫຍັງ ເຮົາບໍ່ໄດ້ ຍາມຄ່ຳແລງເນາະ. ເຮົາບໍ່ໄດ້ໄປບຽດບຽນໃຜ ບໍ່ໄດ້ເຮັດແນວມັນບໍ່ດີ. ໂດຍ ໂດຍ. ຄັນເຮັດແນວມັນບໍ່ດີ ບໍ່ໄປລັກ ຄັນໄປລັກເອົາມາກິນນີ້ບໍ່ໄດ້ຕິເນາະ. ບໍ່ໄດ້ເດ້ ໄປລັກກິນນຳເພື່ອນ. ເນາະ ເອົາໃຫ້ອ້າຍເພິ່ນໄປຫາລັງເບຍມາເບິ່ງ ອັນຈັກລັງໜຶ່ງໄປເນາະ. ທາງອ້າຍເພິ່ນໃຫ້ ເຮົາໄປຊື້ເລີຍກໍໄດ້ ໄປຊື້ແລ້ວເຮົາ ແລ້ວບອກວ່າກັບ ດຽວຄືນລັງລາວ. ໂອ້. ເອົາເງິນປະກັນໄວ້ ປະກັນໄວ້ແລ້ວກໍ ອັນເຮົາໄປຄືນລັງ ເພິ່ນຊິເອົາເງິນຄືນເຮົາ. ໂດຍ ໂດຍ. ລັງເບຍຫັ້ນ. ເຈົ້າ ເຈົ້າ. ມັນບໍ່ຍາກຄືກັນນະ. ລຸງໄປອາບນ້ຳກ່ອນເດີ. ອາບຢູ່ໃສ? ໂອ້ຍ ອາບຢູ່ກໍບໍ່ຄັກແລ້ວ. ມື້ນີ້ຂ້ອຍວ່າຂ້ອຍຕ້ອງໄດ້ຖອດສົ້ງຫຼິ້ນຂີ້ຕົມເລີຍແຫຼະ ພີ່ນ້ອງເນາະ ຫຼິ້ນອັນປົງລາຍສະອອນ ພີ່ນ້ອງເນາະ. ແມ່ຈີດີ ເອົາໃບຕອງກ້ວຍມາໃຫ້ເຮົາແດ່. ໃບຕອງກ້ວຍເພິ່ນຈັບໝໍ້ເດີ. ຈັບໝໍ້. ໃບໄມ້ກໍໄດ້ ໃບໄມ້ກໍໄດ້ນີ້ ໃບໄມ້ນີ້ກໍໄດ້ນີ້. ບໍ່ ບໍ່ ໃບຕອງກ້ວຍ ໃບຕອງກ້ວຍກໍໄດ້ ອັນນັ້ນພຸ້ນນະ ຮູດ ຮູດລົງ. ຫອມເດີ. ໂອ້ຍ ຫອມຂະໜາດລຸງເອີຍ ຫອມເຕະດັງຕ່ຳໆ. ຫອມເລີຍ. ເອົ້າ ພີ່ນ້ອງເນາະ ທາງບ່າວເຜິ້ງກໍຊິໄປຫາແນວມາແກ້ໃຫ້ລຸງກ່ອນ ພີ່ນ້ອງເນາະ. ຂໍອະນຸຍາດໄປຫາແນວແກ້ມາໃຫ້ລຸງເພິ່ນກ່ອນເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ ພີ່ນ້ອງເນາະ. ໄປ ຢຸດໄປກ່ອນກໍໄດ້ລະ. ອ້າວ ຝົນມາອີກແລ້ວບາດນີ້ ພີ່ນ້ອງເນາະ. ໂອ້ຍ ແລ້ວກັນ. ໂອ້ຍ ຝົນຕົກ ພີ່ນ້ອງ ຝົນຕົກ. ຂ້ອຍຊິໄປຈັ່ງໃດລະລຸງບາດນີ້? ຮະ? ຂ້ອຍຊິໄປຈັ່ງໃດລະ ຝົນຕົກບາດນີ້? ອ້າວ ນ້ຳຖືກກ້ອງ ພີ່ນ້ອງເນາະ. ມາແລ້ວ ລ້າງຜັກ ລ້າງແລ້ວບໍ່ລະ? ໂອເຄ ລ້າງຄັກແລ້ວບໍ່? ເອົາລະ ແກະເອົາເດີ ຈີກເອົາກໍໄດ້ ຖົງຍາງ ຖົງພລາສຕິກນະ. ນ້ຳຄືບໍ່ເທອອກນີ້? ອໍ ແລ້ວຈຶ່ງເທບໍ່? ເອົາໂຄເລ ໂຄເລເຂົ້າກັນເລີຍເນາະ. ພະລາດເໜືອ ພະລາດໃຕ້ ພີ່ນ້ອງເນາະ. ບາດນີ້ຕາຍຄັກຂ້ອຍ. ຄືຝົນມັນຕົກແລ້ວ ປ້າ ນ້ຳຫ້ວຍ. ເອົາ ຊ່ອຍຄົນລະໄມ້ລະມື ຊ່ອຍກັນ ພີ່ນ້ອງເນາະ. ຝົນຕົກອີກແລ້ວ ພີ່ນ້ອງເນາະ. ໂອ້ຍ ໄປໃສກໍບໍ່ໄດ້ບາດ ມາເລີະເປື້ອນຂະໜາດເລີຍເນາະ. ບໍ່ເຄີຍເຮັດຈັ່ງຊີ້ຈັກເທື່ອບໍ່ນ້ອງແຕງກິງ? ບໍ່ ອັນເອື້ອຍ ເຄີຍເຮັດນ້ຳເຂົ້າປຸ້ນກິນເອງຢູ່ບໍ່ອ້າຍ? ບໍ່ເຄີຍເນາະ. ເຄີຍໄດ້ກິນແຕ່ນຳລຸງເຮີມນີ້ບໍ່ຈັກຂ້ອຍວ່າ. ແຊບບໍ່? ລາວເຮັດແຊບບໍ່? ສຸດຍອດເລີຍແມ່ນບໍ່? ສຸດຍອດນຳເພິ່ນນັ້ນແຫຼະ ພີ່ນ້ອງເນາະ. ເອົາ ງານນີ້ຄັນບໍ່ມີລຸງເຮີມກໍຄືຊິບໍ່ສຳເລັດ ພີ່ນ້ອງເນາະ. ແຈ້ງຍອດນຳເພີ່ມຕື່ມອີກ ພີ່ນ້ອງເນາະ. ທາງບ່າວເຜິ້ງຍັງມີຢູ່ 4 ລ້ານຄືເກົ່າເດີ ພີ່ນ້ອງເດີເນາະ. ອັນນີ້ບໍ່ກ່ຽວ ພີ່ນ້ອງເນາະ ອັນທີ່ວ່າກິນຈັ່ງຊັ້ນ ໂດຍເນາະ. ຊື້ກັບເຮັດນີ້ມັນຊິຕ່າງກັນໄດ໋ ລົດຊາດມັນແຫຼະ. ປາໂຕ ຝົນໂຍກ ໂດຍເນາະ. ເອົາຄັກໆ ເອົາເທນ້ຳອັນນີ້ອອກ ແລ້ວກໍເທຜັກຫັ້ນມາໃສ່ຊາມນີ້ລະບາດນີ້ ຊາມໃຫຍ່ເລີຍ. ລ້າງດີຫຼືບໍ່ກະລະມັງນີ້? ລ້າງດີແລ້ວ ລ້າງດີແລ້ວເນາະ. ໂອເຄ ໂທ້ ເຮົາຊິພາກັນປົບໄປຢູ່ແຈໃດ ນີ້ຊິເຂົ້າໄປເຮືອນລາວພຸ້ນແຫຼະເນາະ. ຊິເຂົ້າໄປເຮືອນນ້ອງແຕງກິງພຸ້ນແຫຼະເນາະ ນ້ອງຈິງເນາະ ນ້ອງແຕງກິງເນາະ. ເອົາ ໂຄເລ ໂຄເລ ມັນເຂົ້າກັນບາດນີ້. ປັບ ສາວໆ ຂຶ້ນມາລູກ. ແມ່ນໆ ເອົາໂລດ. ເອົາ ອັນນັ້ນອ້າຍ ມີລັງເບຍເກົ່າບໍ່? ລັງເກົ່າ ແມ່ນ ເອົາໄປຕຽມໃຫ້ເນາະ ໃຫ້ເດີ ລັງໜຶ່ງເດີ. ໂດຍ ຊິໄປເອົາອັນເບຍນຳເພິ່ນມາເນາະ. ມີແຕ່ລັງແກ້ວບໍ່ມີ ແກ້ວບໍ່ມີ. ເອົາ ບໍ່ໄດ້ຄືເກົ່າແລ້ວ ສັນຍາໄດ້ ດຽວເອົາອັນເງິນຈຳເອົາກໍໄດ້ເນາະ. ອ້າຍເອີຍ ຢ່າແຫຼະ ດຽວເອົາເງິນຈຳເອົາກໍໄດ້ເນາະ. ໂອ້ຍ ພີ່ນ້ອງເນາະ. ເອົາ ໂອເຄ ບາດນີ້ມີແຕ່ຍໍເຂົ້າໄປໃນພຸ້ນແລ້ວລະ. ໄປຄົນລະຂ້າງເດີ ໄປເນາະ ໄປ ແລະ ຄ່ອຍໆ ໄດ້ ພະລາດໄດ້ພຸ້ນແຫຼະ ເຂົ້າໄປໄວ້ເຮືອນເຈົ້າພຸ້ນ. ໄປໆ ຍ່າງໆ ຫາບ່ອນຊົນບ່ອນເຊົາກ່ອນ ພີ່ນ້ອງເນາະ. ໄມ້ຖືກນ້ຳນີ້ກໍຮຽບຮ້ອຍແລ້ວເດ້ນີ້. ຢ່າແລ້ວອ້າຍ ດຽວເອົາເງິນຈຳເອົາກໍໄດ້. ໂອ້ ສະບາຍດີເຈົ້າ. ຂໍໄອ້ ໃຫ້ນ້ອງໆ ມາຊົນມາເຊົາເດີ ເດີ. ກິນນຳກັນນີ້ແຫຼະເນາະ ບໍ່ຢ່າວ່າກິນເລີຍນະເນາະ. ເອົາເນາະ. ໂອ້ ບັນຍາກາດຍາມຄ່ຳແລງ ພີ່ນ້ອງເນາະ. ຝົນຕົກລົງເລື້ອຍໆ ຫຼາຍວັນບໍ່ເວັ້ນວ່າງແລ້ວດຽວນີ້. ເອົາ ຄ່ອຍໆ ເດີລະ. ມີແຕ່ມັກຫຼິ້ນທ່າຜາດໂຜນເຈົ້ານະ ນ້ອງແຕງກິງນະ. ນ້ອງໃຈດີ ເວົ້າຜິດ. ເຈົ້າຢ່າຫຼິ້ນທ່າຜາດໂຜນຫຼາຍແມ່ ມັນຊິເຈັບໂຕ. ບໍ່ເຂົ້າໃຈແລ້ວບາດນີ້. ເອົາ ຄ່ອຍໆ ເວົ້າ ພີ່ນ້ອງ ນ້ອງເພິ່ນຈຶ່ງເຂົ້າໃຈ. ໂອເຄເນາະ ສຳລັບຄລິບນີ້ ທາງບ່າວເຜິ້ງ ແລະ ນ້ອງໆ ກໍຊິຂໍຕົວລ່ຳລາກ່ອນ. ດີໃຈບໍ່ລະ ຊິໄດ້ກິນອັນເຂົ້າປຸ້ນ? ດີໃຈ ດີໃຈເນາະ. ແລ້ວວ່າຕັກໃຫ້ເຂົາແດ່ເດີ ຖ້າຍັງຢູ່. ໂດຍ ໂອເຄ ພີ່ນ້ອງເນາະ ລ້າງແຂ້ງລ້າງຂາ ແລ້ວກໍຊິໄປຫາເສືອຄໍຂາດມາໃຫ້ລຸງກ່ອນບາດນີ້. ຮູ້ຈັກຢູ່ບໍ່ເສືອຄໍຂາດ? ຮູ້ຈັກແລ້ວ. ຮູ້ຈັກແລ້ວບໍ່? ໂດຍ ເນາະ. ເພາະວ່າເສືອຂາດ ເສື້ອຂາດ. ໂດຍ ວ່າເສື້ອຂາດ. ເນາະ ເອົ້າ ມີແຕ່ວ່າຫາຖ້ວຍຫາບ່ວງຖ້າເດີເນາະ. ນ້ຳເຂົ້າປຸ້ນກໍໃກ້ຊິແລ້ວແລ້ວແຫຼະ. ບ່ວງມີບໍ່? ຫາຖ້ວຍຫາບ່ວງມາເດີ. ພໍ່ເຖົ້າແມ່ເຖົ້າ ພໍ່ຕູ້ແມ່ຕູ້ ຖ້າເພິ່ນມາບໍ່ໄດ້ກໍຕັກໄປໃຫ້ເພິ່ນ ໂອເຄບໍ່? ຖ້າເພິ່ນມາບໍ່ໄດ້ກໍແບ່ງໄປໃຫ້ເພິ່ນຝັ່ງນັ້ນເນາະ. ຖ້າເພິ່ນມາໄດ້ກໍມາ. ຟ້າຝົນນີ້ຊິແລ້ວແຫຼະພີ່ນ້ອງເນາະ. ຂະໜາດບ່າວເພິ່ງຜູ້ວ່າ ອັນນີ້ຍັງ ຮະ ຫິວເຂົ້າແລ້ວບໍ່? ໂອເຄ ຈັກໜ້ອຍລະ ເນາະ ຍັງຕົກຂີ້ຕົມບາດນີ້. ເຮັດຄ່ອຍໆ ໂອ້ຍ ຢ້ານເດ້ຂ້ອຍເນາະ ຄືຟ້າວແຕ່ລະໄວລຸ້ນນີ້ ໂອ້ຍເນາະ. ເອົ້າ ສຳລັບຄລິບນີ້ໄປແລ້ວເນາະ ພົບກັນຄລິບໜ້າພີ່ນ້ອງເນາະ. ຂໍໂຕໄປຫາເສື້ອຄໍຂາດກ່ອນ. ໂດຍ ສະບາຍດີເຈົ້າເນາະ ໄປລ່າເສື້ອຄໍຂາດກ່ອນບາດນີ້ເນາະ. ເອົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນກັນແລ້ວກັນພີ່ນ້ອງເນາະ.